ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ຫ້ອງຂ່າວສະຖານີໂທລະພາບແຂວງອຸດົມໄຊ. ສຳລັບຂ່າວພາກນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມຂ່າວ. ມາເລີ່ມກັນທີ່ຂ່າວທຳອິດ, ຄະນະຜູ້ແທນຂັ້ນສູງແຂວງເຊີນລາ ສາທາລະນະລັດສັງຄົມນິຍົມຫວຽດນາມ ຢ້ຽມຢາມ ແລະ ພົບປະຄະນະນຳຂັ້ນສູງແຂວງອຸດົມໄຊ. ວັນທີ 4 ພະຈິກນີ້, ຄະນະນຳຂັ້ນສູງແຂວງເຊີນລາ ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍທ່ານ ຫວງ ວັນເຈິນ ເລຂາພັກແຂວງ, ປະທານສະພາປະຊາຊົນແຂວງເຊີນລາ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ພົບປະກັບຄະນະນຳຂັ້ນສູງແຂວງອຸດົມໄຊ. ພິທີຕ້ອນຮັບໄດ້ຈັດຂຶ້ນທີ່ຫ້ອງວ່າການປົກຄອງແຂວງ, ໂດຍມີທ່ານ ຄຳພັນ ເຜີຍຍະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງອຸດົມໄຊ ພ້ອມດ້ວຍການນຳຂອງແຂວງ. ໂອກາດດັ່ງກ່າວ, ທັງສອງຝ່າຍໄດ້ລາຍງານສະພາບຈຸດພິເສດການພັດທະນາເສດຖະກິດສັງຄົມ ແລະ ການຮ່ວມມືໃນໄລຍະທີ່ຜ່ານມາໃຫ້ກັນຊາບ. ການພົບປະຂອງຄະນະນຳແຂວງເຊີນລາ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ແຂວງອຸດົມໄຊຄັ້ງນີ້ ຖືເປັນນິມິດໝາຍສຳຄັນ ເພື່ອເສີມຂະຫຍາຍທາງດ້ານໄມຕີຈິດມິດຕະພາບ ແລະ ຄວາມສາມັກຄີແບບພິເສດຂອງສອງພັກສອງລັດ, ເວົ້າສະເພາະແມ່ນສອງແຂວງອຸດົມໄຊ ເຊີນລາ ທີ່ມີມູນເຊື້ອມາແຕ່ດົນນານ. ແຂວງອຸດົມໄຊ ແລະ ແຂວງເຊີນລາ ເປັນແຂວງມິດຕະພາບ, ເຄີຍມີມູນເຊື້ອໃນການໄປມາຫາສູ່ ແລະ ໃຫ້ການຊ່ວຍເຫຼືອເຊິ່ງກັນແລະກັນຫຼາຍດ້ານ ເຊັ່ນ ຂົງເຂດການເມືອງ. ສອງແຂວງໄດ້ແຕ່ງຕັ້ງຄະນະຜູ້ແທນຂັ້ນສູງ, ຂັ້ນເມືອງ, ຂັ້ນພະແນກການຕ່າງໆ ຜັດປ່ຽນກັນໄປມາຢ້ຽມຢາມ ແລະ ແລກປ່ຽນຖອດຖອນບົດຮຽນນຳກັນຢ່າງເປັນປົກກະຕິ. ວຽກງານສຶກສາກໍ່ສ້າງຊັບພະຍາກອນມະນຸດ, ແຂວງເຊີນລາໄດ້ໃຫ້ທຶນຮຽນວິຊາສະເພາະແກ່ນ້ອງນັກຮຽນຂອງແຂວງອຸດົມໄຊ ໄປຮຽນຕໍ່ທີ່ແຂວງເຊີນລາ. ໄລຍະຜ່ານມາລວມທັງໝົດ 219 ຄົນ ແລະ ແຂວງອຸດົມໄຊກໍໄດ້ຊ່ວຍກໍ່ສ້າງນັກສຶກສາລະດັບປະລິນຍາຕີໃຫ້ແຂວງເຊີນລາຈຳນວນຫ້າຄົນ. ນອກຈາກນັ້ນ, ແຂວງເຊີນລາຍັງໄດ້ຊ່ວຍຝຶກອົບຮົມວິຊາສະເພາະພາສາຫວຽດນາມໃນໄລຍະສັ້ນ ແລະ ໄລຍະຍາວ ໃຫ້ແກ່ພະນັກງານທະຫານຕຳຫຼວດຂອງແຂວງອຸດົມໄຊ ຈຳນວນ 65 ຄົນ. ດ້ານພື້ນຖານໂຄງລ່າງ, ແຂວງອຸດົມໄຊໄດ້ຮັບທຶນຊ່ວຍເຫຼືອຈາກແຂວງເຊີນລາ ກໍ່ສ້າງອາຄານໂຮງຮຽນປະຖົມນາແມດ ເມືອງແບງ ມູນຄ່າ 3 ຕື້ດົງ, ໂຮງຮຽນມັດທະຍົມນາຊຽງດີ ເມືອງຮຸນ ມູນຄ່າ 3.3 ຕື້ດົງ, ໂຮງຮຽນມັດທະຍົມສົມບູນເມືອງຫຼາ ມູນຄ່າ 5 ຕື້ດົງ, ໂຮງຮຽນມັດທະຍົມສົມບູນເມືອງປາກແບງ ມູນຄ່າ 5 ຕື້ດົງ, ກໍ່ສ້າງເຮືອນວັດທະນະທຳບ້ານສາມກາງ ເມືອງແບງ, ໃຫ້ທຶນສົມທົບຊ່ວຍສະມາຄົມຊາວຫວຽດນາມທີ່ແຂວງອຸດົມໄຊ ກໍ່ສ້າງໂຮງຮຽນຫວຽດນາມ 2.1 ຕື້ດົງ. ວຽກງານກະສິກຳ ແລະ ພັດທະນາຊົນນະບົດ, ແຂວງເຊີນລາໄດ້ໃຫ້ການຊ່ວຍເຫຼືອແຂວງອຸດົມໄຊ ເປັນຕົ້ນແນວພັນພືດ, ແນວພັນຫຍ້າ, ຕົ້ນໄມ້ໃຫ້ໝາກ, ແນວພັນງົວ ແລະ ອຸປະກອນຮັບໃຊ້ເຂົ້າໃນການລ້ຽງ ແລະ ປູກທົດລອງຢູ່ເມືອງຮຸນ ແລະ ເມືອງຫຼາ ເປັນຈຳນວນຫຼາຍ. ດ້ານອຸດສາຫະກຳ, ການຄ້າ, ການລົງທຶນ, ສອງແຂວງໄດ້ຈັດສັນຕະຫຼາດວາງສະແດງສິນຄ້າ ແລະ ໄດ້ແຕ່ງຕັ້ງນັກທຸລະກິດຜູ້ປະກອບການນຳເອົາສິນຄ້າຂອງແຕ່ລະຝ່າຍໄປວາງສະແດງຢ່າງເປັນປົກກະຕິ. ໃນຕໍ່ໜ້າ, ທັງສອງແຂວງແມ່ນຈະໄດ້ສືບຕໍ່ຜັດປ່ຽນໃນການໄປມາຢ້ຽມຢາມເຮັດວຽກ ແລະ ແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ, ສືບຕໍ່ເພີ່ມທະວີການຮ່ວມມືມິດຕະພາບ, ຊຸກຍູ້ດ້ານການຄ້າ, ການລົງທຶນ, ການໄປມາຫາສູ່ກັນຂອງປະຊາຊົນສອງແຂວງ ແລະ ພ້ອມທັງໄດ້ສ້າງເງື່ອນໄຂໃຫ້ບັນດາທຸລະກິດຂອງສອງແຂວງໄດ້ມີການຮ່ວມມື ຫຼື ແລກປ່ຽນສິນຄ້ານຳກັນຫຼາຍຂຶ້ນ, ເຊິ່ງຈະເປັນບ່ອນອີງໃຫ້ແກ່ສອງແຂວງໄດ້ສືບຕໍ່ເພີ່ມທະວີການພົວພັນຮ່ວມມືແລກປ່ຽນ ແລະ ຊ່ວຍເຫຼືອເຊິ່ງກັນແລະກັນໃນອະນາຄົດ, ເຊິ່ງຈະນຳເອົາຜົນປະໂຫຍດລວມມາສູ່ປະຊາຊົນຂອງສອງແຂວງ. ທ່ານສາມາດຕິດຕາມຮັບຊົມຂ່າວຂອງພວກເຮົາຜ່ານທາງເຟສບຸກ, ທາງຢູທູບ ແລະ ກະທາງເພຈຂອງສະຖານີວິທະຍຸໂທລະພາບແຂວງອຸດົມໄຊໄດ້. ມາຮອດນີ້, ຜູ້ດຳເນີນລາຍການພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.